ເຈົ້າກຳລັງຕຶກຄືເກົ່າທຸກຄົນ. ໂອ້ໂຫ ທຸກຄົນເອີຍ. ເອົາ ທັກທາຍສະບາຍດີກາງສາຍຝົນທຸກຄົນ. ມື້ນີ້ຂ້ອຍກໍຊິພາທຸກຄົນໄປເບິ່ງເຂົາເຈົ້າຕຶກປາທຸກຄົນ. ຕຶກປາ ຝົນຕົກແຮງ ຝົນຕົກແຮງມາກ ແລ້ວກໍເຂົາເຈົ້າຕຶກປາ ນ້ຳມາທຸກຄົນ ນ້ຳມາ ນ້ຳມາກ ວ່າງ່າຍເນາະ. ກ່ອນໄປກໍຢ່າລືມທຸກຄົນ ກົດ Subscribe ກົດຖືກໃຈ ແລ້ວກໍຂໍຂອບບຸນຂອບຄຸນຜູ້ທີ່ໃຫ້ກຳລັງໃຈ ສົ່ງສັນຍານລູກບ້ານນາ ຜ່ານມາຫຼືຜ່ານໄປ. ເອົາ ແລ້ວກໍໄປນຳກັນທຸກຄົນ ຕາມສາຍຫູສາຍຫູ. ດຽວນີ້ກໍຝົນກຳລັງຕົກທຸກຄົນເດີ. ກ່ອນໄປຮອດອັນຫ້ວຍປາ ຂ້ອຍກໍຊິຖ່າຍຣີວິວອັນທີ່ພັກຂອງເດັກໆ ທຸກຄົນເອີຍ. ເດັກໆ ແບບເຂົາເຈົ້າມາລຽນທຸກຄົນເອີຍ. ເຂົາເຈົ້າມາຫຼິ້ນກໍ ເຂົາເຈົ້າກໍມານັ່ງຊົມຫຼິ້ນທຸກຄົນ ນັ່ງພັກຜ່ອນ ໃນເວລາອັນຄູອາຈານເພິ່ນພັກທຸກຄົນ. ຄືປະມານນີ້ທຸກຄົນເດີ. ສະຖານທີ່ນີ້ກໍຄືສະຖານທີ່ໂຮງຮຽນທຸກຄົນເດີ. ຖືວ່າບັນຍາກາດກໍປະມານນີ້ ໂຮງຮຽນບ້ານຂ້ອຍປະມານນີ້ທຸກຄົນເດີ. ດຽວນີ້ກໍຢູ່ທົ່ງໄຮ່ທົ່ງນາ ກໍສຽງລົດໄຖທຸກຄົນ ເຂົາເຈົ້າຄາດໄຮ່ໄຖນາ. ຝົນຕົກໜັກ ນ້ຳຫຼາຍ. ບັນຍາກາດກໍປະມານນີ້ທຸກຄົນເດີ. ຕອນນີ້ກໍມາຮອດຫ້ວຍທຸກຄົນເລີຍ. ນ້ຳກໍປະມານນີ້ ເຂົາເຈົ້າກຳລັງຕຶກປາ. ເປັນໄດ້ຫຼາຍຢູ່ບໍ່? ໄກທຸກຄົນ. ໂອ້ ທຸກຄົນ ຄືວ່າມັນໄກທຸກຄົນເລີຍ. ປະມານນີ້ທຸກຄົນເລີຍ. ຂ້ອຍກໍຢູ່ພາຫ້ວຍພາພີທຸກຄົນເລີຍ. ເຂົາເຈົ້າຢູ່ພານັ້ນ. ແຕ່ກໍຄືເວົ້າທຸກຄົນເລີຍ ບາດໄດ້ບາດບໍ່ໄດ້ເຂົາເຈົ້າກໍ ແຕ່ວ່າໃນກະຍັງເຂົາເຈົ້າແລ້ວ ຄືວ່າຊິໄດ້ຫຼາຍ ໄດ້ຫຼາຍເຕີບທຸກຄົນ ເຄິ່ງແຫຼະ. ເຫັນໜ້ອຍດຽວທຸກຄົນເນາະ. ນີ້ກະເຂົາເຈົ້າກຳລັງຕຶກຄືເກົ່າທຸກຄົນ. ຖືວ່າບາດໄດ້ບາດບໍ່ໄດ້ຄືເກົ່າທຸກຄົນເລີຍ. ກັບປາກໍອອກຈາກອັນກະດຸງທຸກຄົນ ມື້ກີ້ນີ້ຮະ. ໜ້າເສຍດາຍທຸກຄົນເອີຍ. ຖືວ່າເບິ່ງເຂົາເຈົ້າຕຶກຢູ່ເໜືອ ແລ້ວກະລົງມາ ເລາະລົງມາຕຶກທາງໃຕ້ທຸກຄົນເດີ. ຖືວ່າເປັນພັນລະຍາອັນນີ້ເນາະທຸກຄົນ. ຕົວນີ້ລະຊາວບ້ານ ມາເບິ່ງກ່ອນທຸກຄົນເດີ. ມາລຸ້ນມາເຊນຳກັນໄດ້ສ່ຳໃດ. ແຕ່ມັນສວາຍທຸກຄົນເດີ. ມັນສວາຍແລ້ວກໍມັນບໍ່ຈັກຖືກທຸກຄົນ. ຂ້ອຍຕື່ນສວາຍແດ່ທຸກຄົນເດີ. ຝົນຕົກ ຕົກເລີຍ ຂ້ອຍກໍເລີຍຕື່ນສວາຍທຸກຄົນເດີ. ອ່ະ ໄປຢ້ຽມກະຍັງກັນທຸກຄົນ. ໂອ້ໂຫ ທຸກຄົນເອີຍ ປະມານນີ້ທຸກຄົນ. ໂອ້ ໝານທຸກຄົນເອີຍ. ກໍຄືເວົ້າແຫຼະ ຕອນລາວຕຶກໄດ້ ພັດຂ້ອຍກໍບໍ່ໄດ້ມາທຸກຄົນເອີຍ. ນີ້ປາເສີມທຸກຄົນ ຖືວ່າໃຫຍ່ສຸດໃນໝູ່ບ້ານຂ້ອຍທຸກຄົນເອີຍ. ເອົາ ລຸ້ນນຳກັນທຸກຄົນ. ໝານບໍ່? ບໍ່ໝານທຸກຄົນ. ກໍຄືເວົ້າຄືເກົ່າທຸກຄົນ ບາດໝານບາດບໍ່ໝານ. ນ້ຳມາແລ້ວ ຊາວບ້ານຂ້ອຍກະໄດ້ຕຶກປູຕຶກປາແບບນີ້ ເປັນວິຖີພື້ນບ້ານຫາກິນແບບງ່າຍໆທຸກຄົນເດີ. ບໍ່ໄດ້ໄປຫາກິນແບບຢູ່ຕະຫຼາດຕະຫຼີທຸກຄົນເດີ. ມັນໄກຄືຂ້ອຍວ່າຜ່ານມາລະ ໄກຈາກຕົວເມືອງ ກໍເລີຍຫາແບບທຳມະຊາດນີ້ລະ. ນ້ຳສະໝຸດທຸກຄົນ. ອັນນີ້ບ່ອນທຸກຄົນ ບ່ອນຫວ່ານທຸກຄົນ ອ້ອມ ເດີທຸກຄົນ ທຸກຄົນ ມາແລ້ວທຸກຄົນ ມາແລ້ວທຸກຄົນ. ໄດ້ທີລະສອງ ທີລະສາມທຸກຄົນ ກະບໍ່ແມ່ນສະຫຼາຍດອກທຸກຄົນເອີຍ. ເອົາເວລາເປັນຫຼັກ ການຕຶກກະດຸງນີ້ກະໄດ້ ບ້ານຂ້ອຍລະເວົ້າກະດຸງທຸກຄົນເອີຍ. ບ້ານເພິ່ນເຂົາກະບໍ່ຮູ້ນຳ. ມານີ້ທຸກຄົນ ໜຶ່ງໂຕທຸກຄົນ. ຄັນວ່າແບບວ່າບໍ່ມີທາງໄປທຸກຄົນ ແບບບໍ່ມີທາງໄປແລ້ວ ຂ້ອຍຕຶກໃຈເຢັນໆ ແລ້ວກໍອາດຈະໄດ້ ອາດຈະໝານຫຼາຍຢູ່ທຸກຄົນ ແຕ່ວ່າຂ້ອຍກໍຄືເພື່ອນໆໄດ້ເຫັນນະ ແບບວ່າໄປທຳໄຮ່ທຳສວນທຸກຄົນ ໄປສັບຫຍ້າສັບຄາທຸກຄົນ ຢູ່ຕາມໄຮ່ຕາມສວນ ຄືຂ້ອຍລົງຄລິບຜ່ານມາລະ. ກະບໍ່ມີຫຍັງຫຼາຍດອກ ຊີວິດຈິງຂອງຂ້ອຍສອງຄົນນີ້ກໍໄດ້. ໂອ້ ມານີ້ແລ້ວ ມານີ້ແລ້ວທຸກຄົນ. ໂອ້ ຄັກໆໆ ທຸກຄົນ ມາທີລະສອງໂຕ ກໍຄືວ່າລະປາທຳມະຊາດເນາະທຸກຄົນເນາະ. ເຂົາກໍໄປແບບວ່າ ກ່ອນຊິມາໂຮມບ່ອນດຽວກັນ ມັນກໍບໍ່ງ່າຍທຸກຄົນເອີຍ. ທີລະໂຕຄືເກົ່າທຸກຄົນ ທີລະໂຕ ໂອ້ ທີລະໂຕທຸກຄົນເອີຍ. ກໍປະມານນີ້ລະ ການຕຶກດຸງຕຶກປາກັນທຸກຄົນເອີຍ. ບໍ່ໝານທຸກຄົນ. ທຸກຄົນເອີຍ ປະມານນີ້ລະ ການຕຶກດຸງຕຶກປາກໍໄດ້ ຖືວ່າຄລິບນີ້ກໍຈົບສ່ຳນີ້ທຸກຄົນເອີຍ. ຖືວ່າປາກໍໄດ້ປະມານນີ້ທຸກຄົນ ມາເຮືອນມາຊານແລ້ວກໍເທາະກໍໄດ້ປະມານນີ້ລະ ຖືວ່າພໍໄດ້ຫຼາຍພໍສົມຄວນຢູ່ ຖືວ່າໝານຢູ່ທຸກຄົນເອີຍ. ກະສົມມັນບໍ່ຫຼາຍເນາະ. ເອົາ ກະຄລິບນີ້ກະມາເຖິງຂັ້ນນີ້ກະຈົບສ່ຳນີ້ທຸກຄົນ. ຂໍຂອບບຸນຂອບຄຸນເພື່ອນໆທີ່ຕິດຕາມຮັບຊົມ ທີ່ບໍ່ປະບໍ່ລະກັນ. ເຈີກັນຄລິບໜ້າທຸກຄົນ.